ທາງສາວເມຍເອງກໍໄດ້ມາຫາທາງຜູ້ສາວໂສດເພິ່ນກ່ອນເນາະ. ໂດຍ ສະບາຍດີນ້ອງຫຼ້າ. ໂດຍ ສະບາຍດີເອື້ອຍ. ໂດຍ ສະບາຍດີເນາະ. ໂດຍ ເມື່ອກ່ອນມາຫາທາງນ້ອງເພິ່ນກໍຄືສຽງລົດຫຼາຍ ເວົ້າອີ່ຫຍັງກໍບໍ່ຄ່ອຍໄດ້ຍິນເນາະ. ໂດຍ ມື້ນີ້ກໍເລີຍມາປ່ຽນມຸມ ພໍ່ແມ່ພີ່ນ້ອງເອີຍ. ທາງສາວເມຍກໍເລີຍບຸກມາຫາທາງເພິ່ນຮອດເຮືອນຄົວເລີຍ. ເປັນຈັ່ງໃດນ້ອງຫຼ້າ ປັດຈຸບັນນີ້ ຫຼັງຈາກເປີດໃຈຫັ້ນນະ ມີຜູ້ບ່າວເຂົ້າມາໂອ້ລົມຫຼາຍຢູ່ບໍ່? ກະຍັງບໍ່ມີເລີຍ ເພາະວ່າສົງໄສຍັງແບບຍັງບໍ່ເຫັນຫັ້ນນະ. ໂອ້ ຍັງບໍ່ມີ. ແມ່ນ. ປາດໂທ້ເນາະ ຜູ້ບ່າວໂສດເດ້ ເພິ່ນໄປເຮັດຫຍັງຢູ່ເດ້ ຜູ້ສາວງາມປານນີ້ຍັງບໍ່ທັກເຂົ້າມາຢູ່. ຖືວ່າທາງຫຼ້າເປີດໃຈນີ້ຍັງບໍ່ມີໜຸ່ມໆເຂົ້າມາຫາເນາະ. ແມ່ນ. ຍັງໂສດຄືເກົ່າ. ຍັງໂສດຄືເກົ່າ. ທາງນ້ອງກໍເລີຍ ມື້ນີ້ເນາະ ທາງສາວເມຍເອງກໍໄດ້ມາອັບເດດໃຫ້ໜຸ່ມໆເບິ່ງ. ບາງເທື່ອກໍໜຸ່ມຝັ່ງໄທ ຫຼືວ່າໜຸ່ມຫຼາຍໆໜຸ່ມຫັ້ນລະ ບາງຄົນເພິ່ນກໍຍັງບໍ່ໄດ້ເຫັນແບບນີ້ຫັ້ນນະ. ຍັງບໍ່ໄດ້ເຫັນສາວໂສດ. ບາງຄົນກໍໃຫ້ທາງສາວເມຍມາອັບເດດເບິ່ງແດ່ວ່ານ້ອງເພິ່ນເປັນຈັ່ງໃດແບບນີ້ຫັ້ນນະ. ມື້ນີ້ຄືແຕ່ງໂຕງາມແທ້ນ້ອງຫຼ້າ ມາແຕ່ໃສ? ອໍ ມາແຕ່ດອງເດ້ ມາດອງໝູ່ ໄປດອງໝູ່. ມາແຕ່ດອງ. ແມ່ນ. ໄປດອງໝູ່. ແມ່ນ. ໝູ່ຄົນໃສນ້ອງຫຼ້າ? ຢູ່ບ້ານນ້ອງຂອນແຕ້. ໝູ່ຂອງນ້ອງຫັ້ນໃດ? ແມ່ນ. ເອີ ທາງນ້ອງກໍເລີຍເພິ່ນໄປຫາໄປມັດແຂນ. ແມ່ນ. ປາດໂທ້ ຄົນອື່ນໝູ່ລຸ້ນລາວຄາວດຽວກັນນີ້ຄືວ່າແຕ່ງເນາະ ແຕ່ງດອກແຕ່ງດອງ ແຕ່ງງານຮຽບຮ້ອຍ. ເອີ ແຕ່ວ່າທາງນ້ອງເອງຍັງຫາຜູ້ບ່າວບໍ່ໄດ້ຢູ່. ແມ່ນ. ອອກມາໃນເທື່ອນີ້ເນາະ ມາໃຫ້ເປີດໃຈໃນເທື່ອນີ້ເນາະນ້ອງຫຼ້າເນາະ ກະອາຍຸຂອງເພິ່ນກະຄືເວົ້າເນາະ ນ້ອງຫຼ້າບໍ່ໄດ້ຈຳກັດເນາະ. ແມ່ນ ບໍ່ຈຳກັດອາຍຸເລີຍນະ. ຊິເປັນອາຍຸຈັ່ງໃດ ອາຍຸຫຼາຍຫຼືໜ້ອຍກະລົມກັນເບິ່ງກ່ອນ. ແມ່ນ. ໃນນ້ອງຫຼ້າມາເຮັດວຽກຢູ່ໃນນີ້ຫາຈັກມື້ກໍເອີຍ ລືມແຫຼະ. 10 ປາຍມື້ນີ້ແຫຼະ. ຍັງ 10 ປາຍມື້ຢູ່. ແມ່ນ ແບບວ່າມາວັນທີ 20 ເດ້. ນ້ອງນະມາວັນທີ 20 ເລີຍ. ແມ່ນ. ມື້ນີ້ວັນທີຫຍັງກໍນ້ອງຫຼ້າ ມື້ນີ້? ນີ້ວັນທີ 4 ບໍ່? ມື້ນີ້ວັນທີ 4 ເນາະ. ແມ່ນ. ກະເຮັດວຽກກະ 10 ປາຍມື້ຄືເວົ້າແຫຼະເນາະ. 10 ປາຍມື້. ແຕ່ວ່າເງິນເດືອນອອກໃນວັນທີຫຍັງນ້ອງຫຼ້າ? ກະໜ້າຈະວັນທີ 20 ແລ້ວ ມື້ເຂົາມາ. ອໍ ຖ້າເງິນເດືອນອອກກໍຄືວັນທີ 20. ແມ່ນ. ເດືອນນີ້ແຫຼະເນາະ. ແມ່ນ ເດືອນນີ້ແຫຼະ. ທາງນ້ອງຫຼ້າກໍເລີຍ ເມື່ອຄືນນີ້ກໍເປີດບໍ່ຮ້ານນ້ອງຫຼ້າ? ເປີດທຸກມື້ຮ້ານ. ມີໄດ້ບໍ່ຕິບອະ? ຄືນນີ້ບໍ່ມີແຂກເດ້. ເມື່ອຄືນນີ້ນະ? ແມ່ນ ບໍ່ມີແຂກ ບໍ່ມີລູກຄ້າຈັກໂຕເລີຍ. ໂຕະໜຶ່ງກໍບໍ່ມີເລີຍ. ແມ່ນ ຝົນຕົກເດ້ຄືນນີ້ ແບບຝົນຕົກແຮງ ບໍ່ມີຄົນເຂົ້າມາ. ເອີ ແມ່ນໆໆ ລືມເນາະ. ແມ່ນ. ອີກຢ່າງນະຄືຝົນຕົກແຮງມື້ຄືນນີ້ເນາະ. ເອີ ຝົນຕົກຟ້າລົງຫຼາຍ ບໍ່ໃຫ້ເວົ້ານະ ກໍເລີຍໃນການທີ່ເຮັດໃຫ້ບໍ່ມີລູກຄ້າ. ແຕ່ວ່າຄືທີ່ຜ່ານມາແຕ່ລະມື້ນີ້ມີລູກຄ້າແມ່ນບໍ່? ແມ່ນ ມີ ບາງມື້ກໍຫ້າຫົກໂຕະໄປນະ ພໍໄດ້ຂາຍເບຍ ຂາຍເຫຼົ້າ ຂາຍອາຫານ. ໂດຍ ແຕ່ປະເພດຂອງອາຫານໃນຮ້ານນີ້ມີຫຍັງແດ່ນ້ອງຫຼ້າ? ກໍຊິມີທອດເຟຣນຊ໌ຟຣາຍ ທອດເອັນງົວ ແລ້ວກໍຊິມີທອດລູກຊີ້ນຫັ້ນນະ. ເຮົາຍັງແບບຂາຍພວກນີ້ໄປກ່ອນ ຈະໄດ້ແບບຂະຫຍາຍອອກອາຫານແບບນີ້ ເພີ່ມອາຫານເຂົ້າໄປຫັ້ນນະ ເພາະວ່າຮ້ານເຮົາເປີດໃໝ່ເດ້. ແຕ່ວ່າອາຫານຫຼັກໆທີ່ວ່າຂາຍດີໃນຮ້ານນີ້ຄືຫຍັງນ້ອງຫຼ້າ? ກໍຊິມີປະມານທອດລູກຊີ້ນບໍ່ ປະມານນີ້ຫັ້ນ. ກໍຊິທອດເຟຣນຊ໌ຟຣາຍບໍ່ ຫຼືວ່າເບຍເຫຼົ້າເບຍ ແບບນີ້ນະ ເບຍ. ໂດຍ ປະມານນີ້. ກໍຖືວ່າ ອາຫານກໍ ຮ້ານເຮົາເປີດໃໝ່ເນາະ ດຽວເຮົາກໍຊິເພີ່ມໄປອີກ ໃນອະນາຄົດຮູ້ຈັກຫຼາຍ. ຖ້າເພີ່ມມາອີກເປັນເມນູຫຍັງແດ່ນ້ອງຫຼ້າ? ກໍຊິມີພວກຍຳ ແລ້ວກໍຕຳທະເລ ພວກອາຫານທະເລນີ້ແຫຼະ. ແລ້ວກໍເຂົ້າຜັດບໍ່ ຜັດກະເພົາຫຍັງນີ້. ເຮົາຕ້ອງເຮັດໄປແຕ່ລະຂັ້ນຕອນເນາະ. ແມ່ນ. ເຮົາຊິມາເຮັດຫຼາຍບາດດຽວມັນກໍເປັນໄປບໍ່ໄດ້ເນາະ. ໂດຍ ເອີ ທາງນ້ອງຫຼ້າກໍເລີຍວ່າລອງທອດເຟຣນຊ໌ຟຣາຍຫຍັງເນາະ ຄືນ້ອງເວົ້າແຫຼະເນາະ. ແມ່ນໆ. ໂດຍ ໂດຍ ກໍຖືວ່າຢູ່ໃນນີ້ກໍຖືວ່າໂອເຄບໍ່ນ້ອງຫຼ້າ? ໂດຍ ໂອເຄຢູ່ ງານກໍບໍ່ໄດ້ໜັກແບບນີ້ນະ. ຕື່ນມື້ເຊົ້າມານີ້ເຮັດຫຍັງຫຼັກໆ ນ້ອງຫຼ້າ? ກະລ້າງຖ້ວຍລ້າງບ່ວງເກັບຊາມ ບາງທີກະປະມານ 2 ໂມງ 2 ໂມງນີ້ກະລົງມາຖູມານັ້ນ ມາມ້ຽນຮ້ານ ມາຈັດຮ້ານ. ແມ່ນ ປົກກະຕິເອື້ອຍເພິ່ນຊິໃຫ້ລົງມາ 3 ໂມງ ແຕ່ເຮົາກະ ດວກໃຈຂອງເຮົາເນາະ ເຮົາຕ້ອງລົງມາກ່ອນຫັ້ນນະ. ໂດຍ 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 ແຕ່ຄືໃຜໄປຊື້ຂອງຢູ່ຂອງກິນມາເຮັດແບບນີ້ນ້ອງຫຼ້າ? ກະຄືເອື້ອຍເຮົາແບບນີ້ນະ ເພິ່ນເປັນເຈົ້າຂອງຮ້ານ ເພິ່ນຊິໄປຊື້ກັບເຂົ້າກັບນ້ຳ ເພິ່ນກະຖາມວ່າ ຊິເຮັດກິນຫຍັງມື້ນີ້ ກະໄປຊື້ມາຫັ້ນນະ. ໂດຍ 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 ເພິ່ນກະຊິຖາມເນາະ. ແມ່ນ. ຊິກິນຫຍັງ ພາເຮັດກິນນຳກັນ. ແມ່ນ. ມີຫຍັງກິນນຳກັນ. ແມ່ນ. ແຕ່ວ່າມາເຮັດແບບໃຫ້ລູກຄ້າກິນນີ້ຊັ້ນລະ ໃຜເປັນຄົນເຮັດຊະ? ກະບາງທີກະເອື້ອຍເດ້ ເອື້ອຍເພິ່ນເປັນແມ່ຄົວເດ້. ເຮົາກະຊິເປັນແມ່ຄົວທັງຫຼັກໆ ກະທັງຄົວທັງເຮົາກິນນີ້ແຫຼະເອງ ແຕ່ວ່າທາງລູກຄ້າກະມີແຕ່ເອື້ອຍເຮົາເຮັດ. ໂດຍ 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 ແມ່ນແຫຼະເນາະ. ໂດຍ. ກະຖືວ່າຢູ່ໃນນີ້ກະຖືວ່າໂອເຄ. ແມ່ນ. ມັນກະແຂກຄົນກະບໍ່ໄດ້ຫຼາຍເນາະ ຢູ່ນຳກັນມີແຕ່ຈັກສາວໜຶ່ງລະ ຢູ່ໃນນີ້? ຢູ່ໃນນີ້ບໍ່ໄດ້ສາມສາວ ອັນ ສີ່ສາວເດີ. ສີ່ສາວເລີຍເນາະ. ແມ່ນ. ມື້ແລງນີ້ຄືໃນມື້ນີ້ກະຄືຊິເປີດຮ້ານຄືເກົ່າ? ແມ່ນ ເປີດຮ້ານຄືເກົ່າຫັ້ນນະ. ຄັນເຮົາບໍ່ເປີດມັນກະເປັນໄປບໍ່ໄດ້ເນາະ. ແມ່ນ. ເປີດ 3 ໂມງແມ່ນບໍ່ນ້ອງຫຼ້າ? ເປີດ 3 ໂມງຫາທ່ຽງຄືນ 12 ໂມງເຄິ່ງກະປິດຮ້ານແບບນີ້ນະ. ມີຫຍັງຊິຢາກຝາກໜຸ່ມໆບໍ່? ຢາກຝາກເພິ່ນນີ້ນະ. ກະຖ້າໃຜແວ່ມາເຊໂນ ຢາກມາທ່ຽວມາອຸດໜູນ ກະຢ່າລືມມາຫາເຮົາແດ່ເດີ. ເດີຍເນາະ ຢາກມາຫາ ຫຼື ວ່າທັກມາທາງລາຍ ທາງເຟສ ຫຼືຢາກມາລົມ ຢາກມາທັກມາຈີບກະທັກມາໄດ້. ໂດຍ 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 ຢາກມາຈີບ ຢາກມາໂອ້ລົມກະສາມາດມາໄດ້ເນາະ. ແມ່ນ. ທາງນ້ອງຫຼ້າກະຍິນດີຕ້ອນຮັບ ແມ່ນ ສະເໝີ. ໂດຍ. ໂອ້ຍ ກະຄືຢາກມາຫາຢູ່ຮ້ານ ຫຼືວ່າແຊັດມາທາງເຟສບໍ່ ມາຄຸຍແບບນີ້ ຍິນດີຕ້ອນຮັບ. ເນາະ ກະຄືທາງເຮົາກະຍິນດີຕ້ອນຮັບເພິ່ນສະເໝີເນາະ. ແມ່ນ. ເພິ່ນຊິໄປຢູ່ທາງໃດທາງໃດກະແລ້ວແຕ່ ຄັນວ່າມາທາງເຊໂນຫັ້ນນະເນາະ. ແມ່ນ. ຄັນມາທາງເຊໂນອະ ມາແວະແດ່ ເພາະວ່າທາງຮ້ານຂອງນ້ອງເພິ່ນນີ້ກະແປະທາງເດ້ເນາະ. ແມ່ນ. ຖ້າວ່າທາງໜຸ່ມເພິ່ນມານີ້ຄືຍິນດີຕ້ອນຮັບ ຖ້າວ່າເພິ່ນໃຫ້ນ້ອງໄປຫຼິ້ນໄປທ່ຽວທາງພຸ້ນໄດ້ຊັ້ນລະ ໄປໄດ້ຢູ່ບໍ່? ກະຖ້າວ່າມັນແບບບໍ່ມີວຽກຫຼາຍ ຫຼືວ່າຫຍັງກະຊິຍິນດີຕ້ອນແບບໄປຢ້ຽມຢາມເພິ່ນ. ເຮົາກະຈັ່ງເບິ່ງອີກທີເນາະ. ໂດຍ ໂດຍ ເຮົາກະຈັ່ງວ່າກັນອີກເທື່ອໜຶ່ງເນາະ. ແມ່ນ. ວ່າຊິໄປໄດ້ບໍ່ ແບບນີ້ເຮົາຊິບໍ່ປະຕິເສດວ່າ ຂ້ອຍອາດຊິໄປບໍ່ໄດ້ ມັນກະຍັງບໍ່ຮູ້ເນາະ. ແມ່ນ. ໂຕນີ້ເນາະ. ແມ່ນ. ຊິຮູ້ວ່າ ຂ້ອຍໄປໄດ້ ແບບນີ້ກະຍັງບໍ່ຟ້າວເວົ້າເນາະ. ໂດຍ. ຄົນເຮົາ ເອົາຊະ ທາງນ້ອງເປັນແບບຜູ້ຈົບຜູ້ງາມປານນີ້ ປ້າ ເປີດໃຈຍັງບໍ່ມີຄົນມາໂອ້ມາລົມຢູ່ນ້ອງຫຼ້າ? ບໍ່ມີ. ຍັງບໍ່ມີ. 2 ມື້ແລ້ວ 3 ມື້ຍັງບໍ່ມີໃຜແຊັດມາເລີຍ. ບໍ່ຮູ້ວ່າເປັນຍ້ອນຫຍັງເນາະ. ໂດຍ. ມັກອີ່ຫຼີບໍ່ໄດ້ ເອົາ ຖ້າເພິ່ນສົນໃຈເຫັນຄລິບເອື້ອຍຕອນນີ້ ເຫັນຄລິບເອື້ອຍຖ່າຍໃນມື້ນີ້ ມັກຢາກໄດ້ຜູ້ບ່າວອີ່ຫຼີບໍ່? ຢາກໄດ້ ເຮົາຢາກໄດ້ແບບຄົນແບບເອົາໃຈໃສ່ຫັ້ນນະ ແລ້ວກະຮັກ ແລະ ຈິງໃຈກັບເຮົາຫັ້ນນະ. ເອົາງ່າຍໆ ຫຼັກໆ ກະຄືຢາກໄດ້ຄົນທີ່ວ່າຈິງໃຈ. ແມ່ນ. ແລ້ວກະຫາຄົນເນັ້ນຫຼັກໆ ກະຄືຮັກແພງເຮົານ້ອງຫຼ້າເນາະ. ແມ່ນ. ຖ້າຄົນເຮົາບໍ່ຮັກບໍ່ມັກກັນ ຫຼືບໍ່ແພງເຮົາ ມັນຢູ່ນຳກັນຍາກເດ້ເນາະ. ແມ່ນ. ທຸກຄົນມັນກະຕ້ອງເຂົ້າມາຫາກັນ ກະຕ້ອງຮັກແພງກັນ ເປັນເລື່ອງທຳມະດາເນາະ. ໂດຍ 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 ທາງນ້ອງຫຼ້າກິນເຂົ້າທ່ຽງແລ້ວບໍ່ມື້ນີ້? ກິນແລ້ວ ກິນມາແຕ່ເຮືອນດອງ. ກິນມາແຕ່ເຮືອນດອງ. ແມ່ນ. ດອງໃນໝູ່ຜູ້ຍິງ ຫຼືໝູ່ຜູ້ຊາຍ? ຜູ້ຍິງ. ຢ່າວ່າເປັນໝູ່ຜູ້ຊາຍ ປ້າ ຜູ້ສາວໂສດ. ໂດຍ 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 ຕົກໃຈ ທາງນ້ອງແອນນາເພິ່ນກະມາເຮັດວຽກນຳກັນກັບນ້ອງບໍ່? ແມ່ນ. ນອນນຳກັນ? ແມ່ນ. ມີຫ້ອງນັ້ນເດ ຫ້ອງດຽວເລີຍນອນນຳກັນ. ມີຫ້ອງດຽວກັນ ແລ້ວກະນອນນຳກັນ. ແມ່ນ. ກະຄືເວົ້າເດ້ເນາະ ຢູ່ນຳກັນເນາະນ້ອງຫຼ້າເນາະ ກະຢູ່ໃນນີ້ກະດີແຕ່ຫ້ອງບໍ່ໄດ້ເຊົ່າ ເຂົ້າບໍ່ໄດ້ຊື້ເນາະ. ແມ່ນ. ມັນກະດີອີກຢ່າງ. ແມ່ນ. ທາງເພິ່ນກະເນາະ ເລີກງານແບບເຮັດ ເລີກງານແບບ 12 ໂມງຫາ 1 ໂມງຊີ້ ກະບໍ່ໄດ້ເມື່ອຍບໍ່ນ້ອງຫຼ້າ? ກະບໍ່ໄດ້ເມື່ອຍ ທຳມະດາແບບນີ້ນະ. ເພາະວ່າຕອນເວັນເຮົາຊີ້ ເຮົາກະພັກຜ່ອນເນາະ ບາງມື້ເນາະ. ແມ່ນ. ກະຄືເຮົາກະມີເວລາພັກຜ່ອນປະມານ 2 ໂມງ 3 ໂມງນີ້. ໂດຍ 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 ແລ້ວກະຕ້ອງໄປ ມີບໍ່ນ້ອງຫຼ້າ ແບບບາງແຂກແບບນີ້ ເພິ່ນເຂົ້າມາແລ້ວເພິ່ນເວົ້າກວນ ເພິ່ນເວົ້າບໍ່ດີນຳແບບນີ້? ກະມີຢູ່ ແຕ່ເຮົາກະອົດເອົາໃຈລູກຄ້າ ເພາະເຮົາເປັນພະນັກງານຢູ່ນີ້ເດ້ ເຮົາຕ້ອງສຸພາບກັບລູກຄ້າ ເຖິງລູກຄ້າຊິບໍ່ສຸພາບກັບເຮົາກໍຕາມ ເຮົາກໍຕ້ອງອົດເອົາເນາະ ເຮົາຕ້ອງອົດເອົາ ໜຶ່ງມາເຮົາເປັນພະນັກງານຫັ້ນ. ເຮົາຕ້ອງໃຫ້ກຽດເຈົ້າຂອງຮ້ານເພິ່ນແດ່ເນາະ. ແມ່ນ ຄືເພິ່ນເວົ້າຫັ້ນແຫຼະເນາະ. ໂດຍ ລູກຄ້າກໍຄືພະເຈົ້າ. ແມ່ນ ກໍຕ້ອງດີນຳເພິ່ນວ່າຊັ້ນຊະເນາະ. ແມ່ນ ອ້າວ ຈັ່ງໃດກໍເນາະ ຖ້າວ່າໜຸ່ມໃດເດີ ສົນໃຈທາງຜູ້ສາວ ນ້ອງນ້ຳຢາດເພິ່ນ ຖ້າວ່າຮັກມັກ ກໍສາມາດທັກມາຫາທາງສາວເມຍໄດ້ ຫຼືວ່າຢາກໄດ້ເຟສໄດ້ລາຍເພິ່ນກໍສາມາດທັກມາໄດ້ນ້ອງຫຼ້າເນາະ. ໂດຍ ທາງສາວເມຍເອງກໍຊິຍິນດີແຈກ ຖ້າວ່າທາງຄອມເມັນ ຫຼືວ່າທາງຄອມເມັນມາແບບ ສາວເມຍຂໍເຟສຂໍລາຍ ທາງສາວເມຍບໍ່ແຈກເດີ ແຕ່ທາງຄອມເມັນເນາະ ຖ້າໄດ້ກໍຕ້ອງທັກມາຫາທາງສາວເມຍສ່ວນໂຕເລີຍເນາະ. ທາງສາວເມຍເອງກໍຊິວ່າໄລຍະຫ່າງ ກໍຊິໄດ້ຂໍໂຕຈົບຄລິບລົງກ່ອນນ້ອງຫຼ້າເນາະ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ.